ໃຫ້ມານຈັ່ງໃດສາວນົກເນາະ ຄົນຍັງບໍ່ເຄີຍມານເນາະ. ແມ່ນ. ບໍ່ມີໃຜມານຈັກຄົນເລີຍ ກໍມາຢູ່ໃນຫີນນີ້ຫະ ບໍ່ ທາງນົກຫີນນີ້ນະ. ຮະ? ເຂົາອັດມານີ້ບໍ່ ເຂົາອັດນ້ຳມານີ້ ຫຼືມັນໄຫຼມາເອງມັນ? ໄຫຼເອງ. ກະໂປຢູ່ນີ້ເນາະ. ໂອ້ຍ ມີແນວເຮົາກິນຫຍັງ? ເມື່ອຍບໍ່? ເມື່ອຍ. ເມື່ອຍເນາະ. ສະບາຍດີ. ສະບາຍດີ. ສີ່ສາວ ຊິພາກັນໄປເຊີເນາະ? ໄປຊອນ. ແມ່ນ. ຫາຢູ່ຫາກິນ. ແມ່ນ. ອໍ ຕອນນີ້ທຸກຄົນ ນ້ອງນົກ ແລ້ວກໍນ້ອງນອມ ນ້ອງຫຍັງເກາະນີ້? ແກ້ວລະມອນ. ແກ້ວລະມອນ ແລະ ທາງຫຼັງນ້ອງຫຍັງເກາະ? ໄລ. ນ້ອງໄລເນາະ. ສາວຜູ້ໄທສີ່ຄົນເນາະ ພາບ່າວໄທບ້ານນອກໄປຫາຢູ່ຫາກິນ. ມາທຸກຄົນ ດຽວເຮົາມາຕິດຕາມວິຖີຊີວິດຂອງນ້ອງໆເພິ່ນເນາະ. ປາດ ທັງງາມທັງດຸເນາະ ຫາຢູ່ຫາກິນເປັນເບິດເນາະ ເປັນແມ່ບ້ານໄດ້ແລ້ວເນາະ ແບບນີ້ເນາະທຸກຄົນ. ໃຜຢູ່ນຳນີ້ຖືວ່າບໍ່ອົດຕາຍແລ້ວທຸກຄົນເນາະ. ຄັນອົດຕາຍກໍຄືບໍ່ໄດ້ເຮັດງານແຫຼະ ງານນີ້ບໍ່ມີແລ້ວ ມີແຕ່ຄົນດຸຄົນໝັ່ນເນາະ ເດັກ ອັນສາວຜູ້ໄທ. ໂອ້ຍ ມີແຕ່ຜູ້ງາມທຸກຄົນ ແຕ່ຫາຢູ່ຫາກິນ. ໂອ້ຍ ຊິມານບໍ່ ມານບໍ່ມື້ນີ້? ຮະ? ມານບໍ່ມື້ນີ້? ຢາກແລ້ວ ມານແນ່ນອນມື້ນີ້ ມານແນ່ນອນ ຮັບປະກັນເລີຍເນາະ. ແມ່ນ. ມານຈັ່ງໃດທຸກຄົນເນາະ. ສາວງາມຕ້ອງຫາຢູ່ຫາກິນ ຕ້ອງມານຢູ່ແລ້ວເນາະ. ເຮີ້ຍ ນີ້ຄືສາວໆເນາະ ສາວຜູ້ໄທເພິ່ນພາໄປຊອນເນາະ ບັດນີ້ເນາະ. ເຮົາຊິໄປຊອນຫ້ວຍເນາະທຸກຄົນ. ພາສາເພິ່ນເອີ້ນຈັ່ງໃດເກາະ? ໂຮຍບໍ ສາວນ້ອງ? ເອີ້ນໂຮຍເນາະ. ຫ້ວຍກັບຄົນລາວເອີ້ນຫ້ວຍ ເພິ່ນວ່າໂຮຍ. ໄກເຕີບບໍ່ສາວນ້ອງ? ມີໄກບໍ່? ແຖວນີ້ເຂົາເຈົ້າເຮັດສວນມັນຫຼາຍເນາະ. ເຂົາປູກມັນຕົ້ນຫຼາຍເດ້ທຸກຄົນ ເຂດນີ້ເນາະ. ອາຊີບຫຼັກໆຂອງເຂົາເຈົ້າກໍຄືປູກມັນ ແລ້ວກໍເຮັດໄຮ່ເນາະທຸກຄົນ. ແຖວນີ້ປູກກ້ວຍສາມຢ່າງນີ້ແຫຼະ ທີ່ຫຼັກໆອີ່ຫຼີເນາະແຖວນີ້. ອັນອື່ນແມ່ນບໍ່ຄ່ອຍມີເນາະ. ເອົາ ທຸກຄົນ ຕອນນີ້ບ່າວໄທບ້ານນອກເຊື່ອເລີຍວ່າ ສາວຜູ້ໄທບອກວ່າ ຖ້າຖາມເພິ່ນວ່າໄກບໍ່ ເພິ່ນວ່າບໍ່ໄກ ໃກ້ໆນີ້ ລາວວ່າ ໃກ້ໆນີ້. ຂ້ອຍຍ່າງຈົນອັນຊິສະຫຼົບເລີຍນີ້ ຍັງບໍ່ຮອດເທື່ອເນາະ. ໃກ້ຊິຮອດແລ້ວບໍ່? ປາດ ຖ້າເພິ່ນວ່າໃກ້ໆນີ້ຖືວ່າໄກເດີທຸກຄົນເດີ. ຖ້າເພິ່ນວ່າໄກແທ້ນີ້ ຈັກຊິສ່ຳໃດແຫຼະ ບໍ່ຮູ້ທຸກຄົນ. ຄົນ ຕອນນີ້ກໍຄືມາຮອດນ້ຳຫ້ວຍແລ້ວເນາະ. ສາວຜູ້ໄທວ່ານ້ຳຫ້ວຍເນາະ. ຄືຫ້ວຍນີ້ແມ່ນຊຸມເຈົ້າໄປຊອນຕະຫຼອດບໍ່ສາວນ້ອມ? ນ້ອງໆ ຊຸມເຈົ້າເຄີຍມາຫາຢູ່ຫາກິນຕະຫຼອດບໍ່ແຖວນີ້? ມີວຽກກໍບໍ່ໄດ້ມາ. ອໍ ໃນຊ່ວງເວລາທີ່ແບບນ້ອງໆວ່າງນະ ຫຼືວ່າຍາມຮ້ອນຍາມຫຍັງນະ ນ້ອງໆກໍລົງມາຫາກິນຢູ່ນີ້ບໍ່? ລົງ. ອໍ ແຖວນີ້ເລີຍເຄີຍຊອນນະ. ຊອນຂຶ້ນພຸ້ນບໍ່? ໂອ້ຍ ຂຶ້ນພຸ້ນເລີຍບໍ່? ຂຶ້ນເມືອທາງນັ້ນເລີຍບໍ່? ໄປ ໄປໄກເດ້ ໄປໄກນະ. ເອົາຕະຫຼາດເຊໂປນພຸ້ນ ເອົາຕະຫຼາດເຊໂປນ ຕະຫຼາດເຊໂປນ. ຢູ່ທາງນີ້ບໍ່ນ້ອງ? ເອີ ຫ້ວຍນີ້ເນາະ ບ້ານເຈົ້າ ຫາມາຫາກິນຕະຫຼອດແມ່ນບໍ່? ແມ່ນ. ປາດ ສາວຜູ້ໄທ ໃຫ້ມັນເຂົ້າຖ້ຳກັນເລີຍ ເບິ່ງເຮົາຈະໄປໄລ່ມັນເຂົ້າຖ້ຳກັນເດີ ຈະໄລ່ມັນເຂົ້າຮູເຂົ້າຖ້ຳ. ເກັ່ງເນາະ. ສັງເກດເບິ່ງເນາະພີ່ນ້ອງ ຜູ້ສາວອັນຊອນເປັນເນາະ ເບິ່ງ ຕິແຕ່ວ່າບໍ່ມີປາຊື່ໆເນາະ ຄັນມີປານີ້ ໂອ້ ເຂົາມາຊອນຕະຫຼອດ. ນີ້ ປາດ ສາວໄທສີ່ຄົນ ໄລ່ປານີ້ ໄລ່ປານີ້. ອງດູນ້ອງນີ້ ລອງ ລອງ ຢູ່ດີກິນດີ ກິນແບບທຳມະຊາດພີ່ນ້ອງ ຕາມດົງ ຕາມຫ້ວຍ ຕາມຮ່ອງ ຄອງບຶງ. ຜູ້ໃດ ສຳລັບແມ່ເຖົ້າຄົນໃດເນາະ ທີ່ຢາກໄດ້ອັນລູກໃພ້ຫາຢູ່ຫາກິນເນາະ ດຸໝັ່ນ ແນະນຳໃຫ້ມາເອົາ ບອກໃຫ້ລູກຊາຍນະມາຈີບສາວຜູ້ໄທເອົາເດີທຸກຄົນເດີ. ເບິ່ງເນາະ ສາວຜູ້ໄທນະ ໂອ້ ເກັ່ງເບິດເນາະ ແຕ່ລະຄົນນີ້. ແຕ່ວ່າປາຫ້ວຍເພິ່ນນີ້ແມ່ນບໍ່ຄ່ອຍຫຼາຍເນາະທຸກຄົນເນາະ ແຕ່ມື້ນີ້ນ້ອງໆເພິ່ນມາບອກເນາະ ຫຼືວ່າມາເຮັດວິທີການຫາຢູ່ຫາກິນຂອງຊາວລາວ ຊາວຜູ້ໄທຢູ່ໃນເຂດຊົນນະບົດເນາະ. ນີ້ຄືການດຳລົງຊີວິດຂອງເພິ່ນ ຫາຢູ່ຫາກິນໃນແຕ່ລະມື້ເພື່ອຄວາມຢູ່ລອດເນາະ. ນີ້ ເພິ່ນຈະຫາຢູ່ຫາກິນຈັ່ງຊີ້ລະ ເກັບຜັກແລ້ວກະຊ້ອນປາທຸກຄົນ. ເວົ້າໄປແລ້ວກະຊີວິດຂອງຊຸມເຈົ້າກະລຳບາກເນາະ ຫາຢູ່ຫາກິນຈັ່ງຊີ້ລະທຸກຄົນ ຕາມຫ້ວຍຕາມຄອງ. ປາດໂທ້ ມັນໜ້າຈະໄດ້ປາກາງ ປາກາງເນາະ. ບໍ່ດຸເດ້ ເຂົາມາຊ້ອນແຖວນີ້ນະ. ເຂົາມາຊ້ອນຕະຫຼອດບໍ່? ແມ່ນ. ອໍ ອັນນີ້ຫ້ວຍຫຍັງເຂົາເອີ້ນຊື່ ຕັ້ງຊື່ວ່າຫ້ວຍຫຍັງ? ຫ້ວຍຢາລຸງ. ຮະ? ຫ້ວຍຢາລຸງ. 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 ເອີ ມັນຮອດທາງເລີຍເດ້ ເປັນໂຄ. ອໍ ຮອດທາງເປັນໂຄ. ໄກເຕີບບໍ່ເພື່ອຈະຮອດໂຄນີ້? ໄກ. ໄກເຮົາກໍບໍ່ຕ້ອງໄປແຫຼະ ຄັນໄກເກີນ. ເອົາຂຶ້ນໄປໃກ້ຈ້ະ. ເປັນເນາະ ຕົວຊ້ອນເນາະ. ແຕ່ວ່າເພິ່ນວ່າເຂົາເຈົ້າມາຊ້ອນຕະຫຼອດ ກໍເລີຍວ່າບໍ່ຄ່ອຍໄດ້ປາເນາະ. ແມ່ນ. ອໍ ແຕ່ກີ້ເຂົາບໍ່ຄ່ອຍຊ້ອນ ໄດ້ຫຼາຍບໍ່ປາຫ້ວຍນີ້? ໄດ້. ໄດ້ເນາະ. ນ້ອງນອມ. ຄືແຖວນີ້ເວົ້າງ່າຍໆ ສະປູປານີ້ຖືວ່າອຶດເນາະນ້ອງເນາະ. ອໍ ຜັກກູດກໍຍັງອຶດເນາະ. ຊຸມື້ນີ້ທຸກຢ່າງ ຖ້າເຮົາຈະກິນຂອງແຊບໆ ຢ່າງເຊັ່ນປານີ້ກໍຕ້ອງໄດ້ຊື້ເນາະ. ແມ່ນ. ໂອ້ ເວົ້າລວມແລ້ວກໍຕາລຸໂຕນເນາະ ສາວຜູ້ໄທທຸກຄົນ. ເຂົ້າຕະຫຼາດແລ້ວຈຶ່ງໄດ້ກິນບາດນີ້. ແມ່ນ. ໄປ ຮອດບ່ອນຂຶ້ນກໍຂຶ້ນແລ້ວເດີ. ສະພາບປາ ນະ ສະພາບປາ ນ້ອຍ. ສາວຜູ້ໄທ ສີສາວເນາະ. ໄດ້ບໍ່ໄດ້ບໍ່ຮູ້ທຸກຄົນ. ອັນນີ້ຄືນ້ອງຈະມາໃຫ້ເບິ່ງເນາະ ຄວາມເປັນຢູ່ ຫຼືວ່າການໃຊ້ຊີວິດຢູ່ບ້ານນອກບ້ານນາກໍຈັ່ງຊີ້ແຫຼະ ຈັ່ງຊິໄດ້ກິນເນາະ. ແມ່ນ. ອໍ ຕ້ອງໄດ້ຊ້ອນນະທຸກຄົນ ຕ້ອງໃຊ້ເຫື່ອໃຊ້ແຮງຈັ່ງຊີ້ລະ. ຖ້າເປັນຈັ່ງແບບຜູ້ຊາຍເຂົາເຈົ້າກະໄປຫາຍິງນົກຍິງໜູເນາະ ຜູ້ຍິງກະໄປຫາຊ້ອນເນາະ. ອໍ ຄືຈັ່ງຜູ້ຊາຍເພິ່ນຈະໄປຫາຍິງນົກຍິງໜູຈັ່ງຊີ້ແຫຼະທຸກຄົນ. ແຕ່ຈັ່ງນ້ອງແບບຜູ້ຍິງກະຫາຊ້ອນເອົາ. ນີ້ທຸກຄົນ ໂອ້ ສາວນອມໄດ້ແລ້ວເນາະ ລາວໄດ້ປາເນາະ. ໝານແຕ່ມື້ຄືນນີ້. ປາດ ໂອ້ ລະໝານແຕ່ມື້ຄືນນີ້ວ່າຊັ້ນນະ. ນີ້ເນາະ ສາວຜູ້ໄທຈັບປາເກັ່ງເດີທຸກຄົນເດີ ລາວໄດ້ປາເສີຍເນາະ. ເບິ່ງເອົາທຸກຄົນ ໂອ້ ທຳມະດາເດີ ສາວຜູ້ໄທນີ້ ຫາຢູ່ຫາກິນເກັ່ງເນາະ. ສີໜ້າການຫາຢູ່ຫາກິນຂອງນ້ອງນອມ ນ້ອງນົກ ແລ້ວກະນ້ອງຫຍັງເກາະ ອີກຄົນໜຶ່ງນ້ອງຫຍັງ ຊື່ລືມຕະຫຼອດ ນ້ອງໄລເນາະ ແບບຈິງຈັງຂະໜາດເລີຍ. ໄປລົດເປັນຄ່ອຍນີ້ແຫຼະ ປັນຍາ ແລ້ວ ການຫາຢູ່ຫາກິນເນາະ ຈິງຈັງຂະໜາດເນາະ. ແຕ່ມັນບໍ່ໄດ້ປາຊື່ໆ ທຸກຄົນ. ມີໃຜໝານຈັກຄົນ ມີໃຜໝານເລີຍ. ໃຫ້ໝານຈັ່ງໃດສາວນົກເນາະ ຄົນຍັງບໍ່ເຄີຍໝານເນາະ. ແມ່ນ. ມີໃຜໝານຈັກຄົນເລີຍ ກໍມັນຢູ່ໃນຫີນນີ້ຮະ ບໍ່ ເຮົາຍົກຫີນນີ້ນະ. ຮະ? ອັດມັນ ວ່າອັດນ້ຳມັນ ຫຼືມັນໄຫຼມາເອງມັນ? ໄຫຼເອງ. ກະປູຢູ່ນີ້ເນາະ. ເອົາໄວ້ຊາວຜູ້ໄທຈອຍໆ ມີກິນ ມີປູມີປານີ້. ເວົ້າກໍເວົ້າໃຫ້ນ້ອງເສຍໃຈຄັກເນາະ. ນີ້ໆໆ ປາມັນຢູ່ນີ້ ເຮົາເຫັນໂຕມັນເດີ ນີ້ມັນແລ່ນເຂົານີ້. ດຽວຊິຊົມນ້ອງ ເວົ້າໃຫ້ນ້ອງເສຍໃຈຄັກຂະໜາດ. ອັນນີ້ປາແລ່ນເຂົານີ້. ໄດ້ບໍ່ຄົນງາມ? ໄດ້ປາບໍ່? ບໍ່. ຍັງບໍ່ໄດ້. ມື້ນີ້ຖືວ່າ ນີ້ປານີ້. ເອົາ ເອົາ ເຮັດ. ແມ່ນ ລັກແຕ່ງງານ. ເປັນຕາໄດ້ຢູ່ ລັກ ເປັນຕາໄດ້ຢູ່ນີ້. ເປັນຕາໄດ້ ມັນມີໄດ້. ເປັນຕາໄດ້ຢູ່ຄັນ. ເຫັນ. ໂອ້ຍ ມີແນວເຮົາກິນຍັງ. ເມື່ອຍບໍ່? ເມື່ອຍ. ເມື່ອຍເນາະ ທຸກຄົນ. ລອງເບິ່ງໝ່ອງນີ້ ຄືຊິໄດ້ຢູ່. ຂຽດບໍ່ມີບໍ່? ຂຽດນ້ອຍ. ມານບໍ່? ມານຫຍັງ? ມານແຕ່ໃບໄມ້ເນາະ. ແມ່ນ. ບໍ່ໄດ້ມານປາເນາະ. ຍາມຮ້ອນນີ້ບໍ່? ຖ້າຜູ້ໃດຢາກມານເນາະ ຢາກໄດ້ມານປາກະມາຫາຊ່ອຍນ້ອງເດີ ມາຫາຊ່ອຍນ້ອງ ນ້ອງນອມເດີ ຈັ່ງຊິມານເນາະ. ອັນນີ້ເພິ່ນຫາຜູ້ດຽວບໍ່ມານເນາະ. ແມ່ນ. ຕ້ອງມີອັນຜູ້ບ່າວມາຫານຳຈັ່ງຊິມານເນາະ. ຊິໄຜອອກໝົດໄປຢຽບນ້ຳລະ. ຄົນດຳເປັນຂາວດຳ ເຫັນນະ ຕອນມາເປັນຍັງຂາວ ຕອນລາວມາ ໄປຕະຫຼາດ ໄປສອງຄົນຊິໄປຫົດຜັກ ໄປຊື້ປາເຮັດກິນ. ເອົາ ທຸກຄົນ ຕອນນີ້ພາກັນໄດ້ປາແລ້ວເນາະ ເພິ່ນວ່າບໍ່ມານເນາະ ເພາະວ່າບໍ່ມີຜູ້ບ່າວຫານຳເນາະ. ແມ່ນ. ຄັນຜູ້ໃດຢາກມານເນາະ ຢາກໃຫ້ອັນນ້ອງຫາຢູ່ຫາກິນມານ ກະມາຫາຊ່ອຍນ້ອງເດີທຸກຄົນເດີ. ແມ່ນ. ຫາຜູ້ດຽວນີ້ຕັ້ງບໍ່ມານເນາະ ຫາຈັ່ງໃດກໍບໍ່ມານແມ່ນບໍ່? ແມ່ນ. ໝົດປີກໍບໍ່ໄດ້ແມ່ນແຕ່ວ່າ. ແມ່ນ. ອໍ ຫາໝົດປີກໍບໍ່ໄດ້ທຸກຄົນ ຖ້າບໍ່ມີຜູ້ບ່າວມາຫາຊ່ວຍ. ພາກັນເມືອແລ້ວທຸກຄົນ ຕອນນີ້. ທຸກຄົນ ຕອນນີ້ນ້ອງໆເພິ່ນມາແຕ່ສອນແລ້ວເນາະ ດຽວເຮົາມາເບິ່ງວ່າຜູ້ໃດແດ່ມານ ຜູ້ໃດແດ່ຍັງບໍ່ມານ. ສາວນ້ອມມານບໍ່? ມານຢູ່. ມານຢູ່. ໂອ້ ມານຢູ່. ປາບັກໃຫຍ່ເນາະ ມີໂຕດຽວໂຕໜຶ່ງ. ສາວແກລະມອນໃສ່ ມານບໍ່? ໂອ້ ປູມັງກອນໂຕໜຶ່ງ. ສາວນົກບັດນີ້ ເບິ່ງບໍ່ທຸກຄົນ. ປາດ ໂອ້ ຜູ້ນີ້ເນາະ ຍັງມານຢູ່ ຍັງອີກໜ້ອຍໜຶ່ງເນາະ. ສາວໄລເດ້? ບໍ່ມີ ບໍ່ມີ ຍັງບໍ່ມີເນາະ. ປາດ ຍັງບໍ່ມານເລີຍຜູ້ນີ້. ປາດ ຊີ້ແຫຼະເນາະ ທີ່ນ້ອງໆມານີ້ກໍຄືແບບ ນ້ອງໆຢາກໃຫ້ FC ທຸກຄົນເນາະ ຝັ່ງໄທ ຫຼືວ່າຝັ່ງລາວ ທີ່ເບິ່ງຄລິບນີ້ ໃຫ້ເບິ່ງແບບວິຖີຊີວິດຂອງຊາວຜູ້ໄທ ຫາຢູ່ຫາກິນເນາະ ຢູ່ໃນເຂດຊົນນະບົດ ກໍຊິປະມານນີ້ເນາະ. ແມ່ນທຸກຄົນ ນີ້ຄືວິທີນ້ອງໆຫາຢູ່ຫາກິນເນາະ. ຄືນີ້ແຫຼະທີ່ເພິ່ນແບບຊີວິດຢູ່ບ້ານນອກຫັ້ນນະ ແບບເຂົ້າປ່າຫາກິນຕາມທຳມະຊາດເນາະ. ຄືຈັ່ງພວກຜູ້ຍິງກະຫາສອນເນາະ ແລ້ວກະພວກຜູ້ຊາຍກະຍາມມື້ຄືນເພິ່ນກະໄປໄຕ່ນົກໄຕ່ໜູເນາະ. ອໍ ທຸກຄົນ ນີ້ແຫຼະເນາະ ເວົ້າລວມແລ້ວກະຊີວິດແທ້ ຊີວິດຈິງຂອງນ້ອງນ້ອມ ຫຼືວ່ານ້ອງໆທຸກຄົນເນາະ ຊາວລາວໃນເຂດຊົນນະບົດກະລຳບາກຫຼາຍທຸກຄົນເນາະ. ນີ້ ສຳລັບຄລິບນີ້ ເພິ່ນ ນ້ອງໆ ເພິ່ນໃຫ້ພາໄປເບິ່ງວິທີເພິ່ນຫາຢູ່ຫາກິນເນາະ. ເອົາ ທຸກຄົນ ດຽວຄລິບນີ້ບ່າວໄທບ້ານນອກກໍຂໍລາໄປກ່ອນເນາະ ແລ້ວກໍນ້ອງໆ ເພິ່ນຂໍລາໄປກ່ອນ. ດຽວເຈີກັນໃໝ່ຄລິບໜ້າເດີທຸກຄົນເດີ. ບາຍບາຍເນາະທຸກຄົນ.